ບຽງເຈີ. ຂອງຄູນ ເຄື່ອງບຸນຂອງມັ່ງ ເຄື່ອງຮັ່ງຂອງມີ ໂດຍສະເພາະລະມີໝູ່ກອງໄຟໂຕນີ້ ຈະມາມອບໃຫ້ສຸເຈົ້າ ໃຫ້ມາຄ້ຳບ້ານໝູນເມືອງ ໃຫ້ມາປົກຄອງ ທີ່ປະຕູນີ້ກໍບໍ່ ທີ່ບອກເພິ່ນເຂົ້າໄປ ຈົງເປີດປະຕູເພິ່ນເຂົ້າໄປ ຈົງປະຕູ ໂອ້ ພາສາກໍມີ ທີ່ລະເດັດທີ່ລະ ຕະລີບໍ່ແພ້ມັນ ສາມສູດຢູ່. ເອົາໄວ້ມາຈັບຈອງສະຖານທີ່ເຮົາ ຕອນນີ້ທີ່ມາຕາມຫຼັງ ມານັ່ງຕໍ່ແຖວນີ້ກໍໄດ້ ຍັງມີສະຖານທີ່ນັ່ງນີ້ ມາເຂົ້າມາ ນີ້ນະ ປະຕູນີ້ນະ ເອີ ມັນປີ້ນມານີ້ ເຂົ້າໄປ. ໄປຫຼາຍໆໝູ່ບ້ານກໍຍັງບໍ່ທັນເຫັນຈຳນວນອອກເປັນຍາດໂຍມຊາວພຸດທະສາສະນິກະຊົນຫຼາຍທີ່ບ້ານເນາະ. ອັນເທື່ອນີ້ຖືວ່າເປັນບຸນເນາະ ເປັນບຸນຕາ ບາງທີບໍ່ງ່າຍໆ ອາດຈະເປັນຄັ້ງດຽວ ຫຼາກຫຼາຍລາຍການເນາະ ເປັນສີ່ຫ້າລາຍການ ລາຍການໃດມັນຈະໃຫຍ່ໆທັງນັ້ນ ລາຍການສົມໂພດພະ ລາຍການເຮັດທານ ລາຍການສະເຫຼີມສະຫຼອງກຸຕິເນາະ ສ່ວນທີ່ເປັນລາຍການໃຫຍ່ໆນັ້ນນະ. ເຂົ້າໄປໃນປະລຳພິທີໃນພາສາທາງໃດ ເອົາເປັນອັນໃດເນາະ ຂະນະທີ່ເຮົາບິນທະບາດເນາະ ຢາກໄດ້ພາບເນາະ ໄດ້ພາບເນາະ ເອ ຊາວລຸ່ມນະ ຊາວລຸ່ມນະ ໄປເປັນສັງກະສີ ເອົາສັງກະສີມ້ວນບໍ່ມ້ວນບໍ່ຮູ້ນະ ມັນຄືໄດ້ລືມວ່າແຈ້ງຫຍັງແບບບໍ່ຮູ້ຫຍັງ. ເບິ່ງມອງວ່າຈັກໂມງລະ ຊິເບິ່ງ 4 ໂມງ ຈຳເປັນນັ່ງຈັບແຈ້ງເລີຍ. ແຈ້ງມານະຫຸງ ແຈ້ງ ແຈ້ງ. ຈັກໜ້ອຍລະບັດລະ ສາທຸເນາະ ເອົາເລີຍ. ສັກຢ່າງຜູ້ເຖົ້າ ແມ່ມ່ານ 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 ລູກລະກິນໜ້ອຍ. ນ້ອມຈິດນ້ອມໃຈນຶກຄິດຫາຍາດຕິພີ່ນ້ອງ ປູ່ຍ່າຕາຍາຍ ຜູ້ທີ່ລ່ວງລັບໄປແລ້ວເນາະ ເພິ່ນໄດ້ເປັນຜົນປະໂຫຍດແກ່ຍາດຂອງຂ້າພະເຈົ້າທັງຫຼາຍທີ່ລ່ວງລັບໄປແລ້ວ. ອັນນັ້ນກໍເປັນບຸນອັນໜຶ່ງເນາະ ທີ່ເກີດຈາກການທີ່ເຮົາໄດ້ອຸທິດບຸນກຸສົນໃຫ້ຜູ້ທີ່ລ່ວງລັບໄປແລ້ວ. ເອົາແບ່ງກັນເຂົ້າໄປທາງນັ້ນລະຄົນ. ແລ້ວກໍບຸນອັນຕໍ່ໄປເນາະ ບຸນເກີດຈາກການຟັງທຳມະເທດສະໜາ. ຢ່າງເຕັມອົກເຕັມໃຈ ເວລາເຮັດບຸນກິນທານມື້ວານນີ້ກໍໄດ້ຟັງຫຼາຍຟັງເຕີບເນາະ ດັ່ງນັ້ນເຮົາກໍຈະໄດ້ ຄ່ອຍໆ ແມ່ ມັນຮອດແລ້ວເດ້ນີ້. ໝົດຢຽບເດ້ ລະໝົດກະມັງ. ຊ່ວງເຮົາໄປໃຊ້ນະ ຊ່ວງເປັນກະມັງເລີຍ.